ອະລັງການງານສ້າງ, ໃຫຍ່ໂຕມະໂຫລານ ແລະ ໃຫຍ່ທີ່ສຸດໃນໂລກ, ຫໍພິພິທະພັນສິລະປະລາວ ທີ່ນະຄອນຫຼວງວຽງຈັນ ຈະສວຍງາມ ແລະ ໃຫຍ່ໂຕມະໂຫລານສ່ຳໃດ, ໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ກະທັກທາຍສະບາຍດີພີ່ນ້ອງ FC ໝົດສູ່ຜູ້ສູ່ຄົນ, ຢູ່ກັບອຸ່ນໃຈເຊັ່ນເກົ່າເຊັ່ນເດີມພີ່ນ້ອງ. ຕອນນີ້ອຸ່ນໃຈຢູ່ທີ່ໜອງເຊື່ອມ ຫໍພິພິທະພັນສິລະປະລາວ ຫຼືວ່າ Lao Art Museum. ສຳລັບຄລິບນີ້ກະຕໍ່ຈາກຄລິບມື້ວານທີ່ອຸ່ນໃຈເດີນທາງມາແຕ່ຫຼວງພະບາງ ເພື່ອຈະມາເບິ່ງມາຊົມ ມາ inspection ຫໍພິພິທະພັນແຫ່ງນີ້ໂດຍສະເພາະເລີຍພີ່ນ້ອງ. ອອກຈາກບ່ອນຈອດລົດມາກະຖືວ່າໄກພໍສົມຄວນ, ໂດຍສະເພາະເວລາແດດຮ້ອນໆແບບນີ້, ແຕ່ວ່າກະດີເນາະ ເພິ່ນມີຄັນຮົ່ມໃຫ້ຢືມ, ສາມາດຢືມຄັນຮົ່ມເພິ່ນໄປໄດ້. ຢູ່ໄກໆເບິ່ງແບບນີ້ຄ້າຍໆຄືອັງກໍວັດເນາະ. ນີ້ຄືຈຸດຂາຍປີ້ເຂົ້າຊົມ ຫຼືວ່າບັດຜ່ານປະຕູຫໍພິພິທະພັນສິລະປະລາວ 220,000 ກີບ. ອັນນີ້ເປັນລາຄາຕ່າງປະເທດ. ແລ້ວກໍຈະມີຂໍ້ຫ້າມ, ຫ້າມຈັບ, ຫ້າມສູບຢາ, ຫ້າມນຳອາຫານເຂົ້າມາ, ແລ້ວກໍບໍ່ໃຫ້ມີຂາຕັ້ງກ້ອງ ຫຼືວ່າໄມ້ເຊລຟີແບບຍາວໆ. ຕອນນີ້ອຸ່ນໃຈໄດ້ປີ້ເຂົ້າຊົມເປັນທີ່ຮຽບຮ້ອຍ, ລາຄາ 100,000 ກີບຕໍ່ຄົນສຳລັບຄົນລາວ ແລະ ຄົນຕ່າງປະເທດ 220,000 ກີບຕໍ່ຄົນ. ລອງໄປເບິ່ງວ່າທາງໃນຈະສວຍງາມສ່ຳໃດ, ຈະສົມກັບລາຄານີ້ບໍ່? ໄປລຸ້ນໄປເບິ່ງນຳກັນພີ່ນ້ອງ. ມາຊ່ວງຕອນເຊົ້າອາກາດເຢັນໆນີ້ຄືຊິຄັກຢູ່. ຕອນນີ້ຕອນບ່າຍແບບນີ້ມັນຮ້ອນໜ້ອຍໜຶ່ງ ເພາະວ່າຕ້ອງໄດ້ຍ່າງໄກໜ້ອຍໜຶ່ງ. ແຕ່ວ່າຢູ່ທາງໃນນີ້ອາດຈະມີ ເພິ່ນໜ້າຈະໃສ່ແອ ຫຼືວ່າອາດຈະເຢັນ. ຫຍັບເຂົ້າມາໃກ້ແລ້ວ, ໃກ້ຈະຮອດແລ້ວພີ່ນ້ອງ. ລໍຖ້າລຸ້ນແປັບໜຶ່ງ. ວ້າວ ໃຫຍ່ໂຕມະໂຫລານແທ້ໆເນາະ. ຢູ່ໄກເບິ່ງນີ້ກໍຍັງໃຫຍ່ແລ້ວ, ເຂົ້າມາມໍ່ໆແບບນີ້ ວ້າວ ຖືວ່າອະລັງການງານສ້າງ. ໄດ້ຍິນຊື່ສຽງມາຕັ້ງແຕ່ສະໄໝເພິ່ນຍັງກຳລັງກໍ່ສ້າງຢູ່, ແຕ່ວ່າຕອນນີ້ສຳເລັດໄປ, ແຕ່ວ່າທາງໃນບາງສ່ວນເລັກໆນ້ອຍໆຍັງບໍ່ທັນສຳເລັດ 100% ແລ້ວກະຍັງບໍ່ເປີດໃຫ້ເບິ່ງທຸກຈຸດທຸກມຸມ. ໄດ້ຍິນເພິ່ນວ່າມື້ກີ້ນີ້ ເພິ່ນວ່າເປີດປະມານ 50% ທີ່ວ່າໃຫ້ເບິ່ງໃຫ້ຊົມ, ແຕ່ວ່າ 50% ນີ້ກໍຍັງ ໂອ້ຍ ພີ່ນ້ອງ ບັກຫຼາຍໆວ່າຊັ້ນ, ໃຊ້ເວລາເປັນຊົ່ວໂມງ 2 ຊົ່ວໂມງ ເບິ່ງກໍຍັງບໍ່ໝົດວ່າຊັ້ນ. ລອງໄປເບິ່ງນຳກັນເນາະ. ເຂົ້າມາແລ້ວພີ່ນ້ອງເອີຍ. ວ້າວ ໂອ້ ເຂົ້າມາແລ້ວເຢັນພີ່ນ້ອງ, ເຂົ້າມາທາງໃນແລ້ວເຢັນຈ້ອຍເລີຍ. ກໍຖືວ່າຢູ່ໄດ້ດົນຢູ່ຊະເນາະ ຄັນເຢັນແບບນີ້. ວ້າວ ສຸດຍອດ, ມີຂອງໃຫຍ່ອີກຢູ່ນີ້, ຂອງໃຫຍ່ໆເລີຍ. ຫຼັງຈາກຜ່ານຫ້ອງທີ່ວ່າມີຂອງໃຫຍ່ໆມາ ກໍຈະເປັນຫ້ອງໂຖງໃຫຍ່ແບບນີ້. ປາໂທ້ ພີ່ນ້ອງ, ອັນນີ້ໜ້າຈະເປັນຈຸດໄຮໄລອີກບ່ອນໜຶ່ງທີ່ວ່າຫຼາຍຄົນເຂົ້າມາ ເພິ່ນຈະມາຖ່າຍຮູບຖ່າຍວິດີໂອ. ວ້າວ ຢູ່ບ່ອນນີ້ຈະມີເກົ້າເສົາ, ຕາມທີ່ອຸ່ນໃຈໄດ້ຂໍ້ມູນມາ ຈະມີແປດເສົາອ້ອມ ແລ້ວກະເສົາໜຶ່ງຢູ່ເຄິ່ງກາງ. ແປດເສົານີ້ໝາຍເຖິງແປດທິດເນາະ, ເສົາແປດທິດປົກປ້ອງທີ່ວ່າເສົາຢູ່ເຄິ່ງກາງຫັ້ນວ່າຊັ້ນເນາະ, ປະມານນີ້ແຫຼະ. ວ້າວ ແຕ່ວ່າສຸດຍອດເລີຍພີ່ນ້ອງເອີຍ, ຄວາມງາມໃຫຍ່ໂຕມະໂຫລານ. ວ້າວ ອັນນີ້ເປັນຫ້ອງໂຖງ, ແລ້ວລອງໄປເບິ່ງວ່າມັນຈະມີອີກຫ້ອງໄປຕື່ມ ປີກຊ້າຍມືຂວາມື ຫຼືວ່າລົງໄປ ຕາມຄຳແນະນຳເພິ່ນຈະມີຫ້ອງລົງໄປຊັ້ນໃຕ້ດິນ. ດຽວອຸ່ນໃຈໜ້າຈະລົງໄປຊັ້ນໃຕ້ດິນກ່ອນ ແລ້ວກໍຈະມີປີກຊ້າຍປີກຂວາ. ລົງໄປຊັ້ນໃຕ້ດິນຕ້ອງໄດ້ລົງຂັ້ນໄດເລື່ອນພີ່ນ້ອງ, ຈະມີຂັ້ນໄດເລື່ອນລົງໄປ. ໂອ້ ເ ຫັນຢູ່ພີ້ ຢືນຢູ່ເທິງພີ້ກໍເຫັນພະພຸດທະຮູບຢູ່ທາງລຸ່ມພຸ້ນຫຼາຍເລີຍພີ່ນ້ອງເອີຍ. ລອງໄປເບິ່ງເນາະ. ໂອ້ ກໍຖືວ່າສູງພໍສົມຄວນ ທີ່ວ່າລົງໄປຈາກຢູ່ເທິງພີ້ ແລ້ວກໍລົງໄປຊັ້ນລ່າງ. ວ້າວ ແຕ່ວ່າເຢັນ ຢູ່ທາງໃນເຢັນພີ່ນ້ອງ ທາງນອກຮ້ອນໆ 30 ກວ່າອົງສາ ແຕ່ວ່າເຂົ້າມາໃນນີ້ເຢັນຈ້ອຍເລີຍ. ວ້າວ ເບິ່ງນີ້ ເປັນ masterpiece ເລີຍ. ວ້າວ ແກະສະຫຼັກໄມ້ ເບິ່ງຊົງນີ້ອາດຈະເປັນໄມ້ດູ່ໄມ້ຂ່າບໍ? ໂອ້ ລາຍລະອຽດສຸດຍອດເລີຍພີ່ນ້ອງເອີຍ. ສວຍງາມ ປະເມີນມູນຄ່າບໍ່ໄດ້ເລີຍເນາະ. ວ້າວ ອັນນີ້ກໍຈະເປັນເງົາໄມ້ ບໍ່ແນ່ໃຈວ່າໄມ້ຫຍັງ ແຕ່ວ່າກໍສວຍງາມ ແລ້ວກໍແກະສະຫຼັກໄປຕາມໄອເດຍຂອງຊ່າງ ຫຼືວ່າຜູ້ອອກແບບນັ້ນເອງ. ອັນນີ້ກໍເຊັ່ນກັນ ໄດ້ຍິນເພິ່ນວ່າໄມ້ນີ້ຈະເປັນໄມ້ເສດ ໄມ້ເຫຼືອ ໄມ້ທີ່ວ່າເພິ່ນຖິ້ມ ບາງອັນກໍຈະເປັນເງົາໄມ້ທີ່ວ່າຝັງຢູ່ໃນດິນໃນນ້ຳມາຫຼາຍປີ ແລ້ວເພິ່ນກໍຈະທ້ອນໂຮມມາ ຫຼືວ່າຊື້ນຳປະຊາຊົນ ແລ້ວກໍເອົາມາຂວັດແກະສະຫຼັກໄປຕາມ ບາງຄັ້ງກໍອາດຈະໄປຕາມລວດລາຍ ຫຼືວ່າຮູບຮ່າງຂອງໄມ້ນັ້ນເອງ. ແຕ່ວ່າສວຍງາມ ປ້າ ໃຫຍ່ເລີຍພີ່ນ້ອງເອີຍ ຫຼາຍພັນຫຼາຍໝື່ນຊິ້ນເລີຍເນາະ ເຕັມໃນນີ້. ອັນນີ້ເພິ່ນວ່າເປີດ 50% ຍັງ 50% ຍັງບໍ່ທັນເປີດວ່າຊັ້ນ ແຕ່ວ່າກໍຂະໜາດນີ້ລະ ສວຍງາມສົມຄຳລ່ຳລືເນາະ. ຕາມອຸ່ນໃຈໄດ້ຂໍ້ມູນມາ ອັນນີ້ເພິ່ນລົງທຶນໄປລະດັບ 50 ລ້ານດອນລາສະຫະລັດ ພີ່ນ້ອງ. ວ້າວ ງາມຫຼາຍ ງາມຫຼາຍ ສຸດຍອດເລີຍ ບໍ່ຢາກຈະພັນລະນາ. ຖ້າຫາກທ່ານໄດ້ມານະຄອນຫຼວງວຽງຈັນ ຢ່າລືມຢ່າພາດເດັດຂາດພີ່ນ້ອງເອີຍ. ຖ້າມັກແບບສິລະປະແບບນີ້ເນາະ ເບິ່ງນີ້ ປາດໂທ້ ສຸດຍອດ. ລາຍລະອຽດໃນການແກະສະຫຼັກຂອງຊ່າງນີ້ຖືວ່າສຸດຍອດ. ອັນນີ້ທີ່ຂ້າພະເຈົ້າເຫັນຮູບ ມາເບິ່ງຕົວຈິງເລີຍພີ່ນ້ອງ ໃຫຍ່ ຄ້າຍໆກັບພະຫົ່ມຈີວອນ ແຕ່ວ່າລາຍໄມ້ນີ້ຈະເປັນລາຍໄມ້ທຳມະຊາດພີ່ນ້ອງ. ວ້າວ ສຸດຍອດເລີຍ ງາມຫຼາຍ ງາມຫຼາຍ. ເຂົ້າມາທາງນີ້ ໃນນີ້ກໍເຕັມ ວ້າວ ໃຫຍ່ເລີຍພີ່ນ້ອງ. ບໍ່ຈັກຊິເບິ່ງອົງໃດເລີຍເນາະ ພະພຸດທະຮູບກໍໄດ້ ມັນຫຼາຍເຫຼືອເກີນພີ່ນ້ອງເອີຍ. ຄັນຖ້າຜູ້ສົນໃຈເລື່ອງແບບນີ້ແທ້ໆເນາະ ເລື່ອງສິລະປະ ແກະສະຫຼັກໄມ້ແບບນີ້ນີ້ ຢູ່ນີ້ໝົດມື້ກໍໄດ້ພີ່ນ້ອງເອີຍ. ຄືອຸ່ນໃຈນີ້ສາມາດຢູ່ນີ້ໄດ້ຫຼາຍຊົ່ວໂມງເລີຍລະ ເພາະວ່າການແກະສະຫຼັກ ການອອກແບບ ແລ້ວກະມະຫັດສະຈັນຂອງທຳມະຊາດທີ່ວ່າເປັນເງົາໄມ້ ລາຍໄມ້ ຕູດໄມ້ຫັ້ນນະ. ວ້າວ ສຸດຍອດເລີຍ. ບໍ່ຊ່າງຊິວ່າເນາະ ອັນນີ້ເນາະ ບໍ່ຊ່າງຊິພັນລະນາເລີຍ. ເບິ່ງອັນໃດກໍງາມໄປໝົດແບບນີ້ຊິ. ລາຍນີ້ຈະເປັນລາຍທຳມະຊາດຈາກໄມ້ໂດຍສະເພາະ ແຕ່ວ່າເພິ່ນມາແກະແລ້ວກະຂວັດໃຫ້ມັນເປັນສີສັນ ແລ້ວກະແປກຕາ. ອັນນີ້ກໍເຊັ່ນກັນ. ປ້າ ງາມຫຼາຍ ງາມຫຼາຍ. ອາດຈະເປັນສິລະປະປະສົມປະສານ ປະສົມປະສານກັບລາວ ແລ້ວກໍຈະມີຄ້າຍໆກັບຈີນ ຄືມີຫຼາຍເນາະ ປະສົມປະສານ. ເອົາ ອັນນີ້ກໍງາມເຊັ່ນກັນ. ດຽວອຸ່ນໃຈຈະພາເບິ່ງລອບໆ ເຂດນີ້ ແລ້ວກໍຈະມີອີກປີກໜຶ່ງໄປທາງປີກເບື້ອງນັ້ນ ຈະມີຫຼາຍຫ້ອງຢູ່. ວ້າວ ເພາະວ່າອຸ່ນໃຈອອກຈາກຫ້ອງໂຖງທີ່ວ່າມີເສົາແປດທິດ ມີເກົ້າເສົາຫັ້ນ ແລ້ວກໍລົງຂັ້ນໄດເລື່ອນລົງມາ ແລ້ວກໍຈະມີຫ້ອງໂຖງອີກຕື່ມຫ້ອງໜຶ່ງ ແລ້ວກໍມີຫ້ອງປີກຊ້າຍປີກຂວາ ແລ້ວຢູ່ຕິດກັບຫ້ອງໂຖງຫັ້ນກໍຍັງມີປີກຊ້າຍປີກຂວາຕື່ມເນາະ ກໍຖືວ່າຍັງມີຫຼາຍ. ໂອ້ ອັນນີ້ທີ່ວ່າເພິ່ນຍັງບໍ່ທັນເປີດເນາະ ເຂົ້າໄປທາງໃນພຸ້ນຍັງກັນໄວ້ຢູ່ ຍັງບໍ່ເປີດໃຫ້ເບິ່ງເທື່ອ. ຄັນຖ້າເປີດມາ 100% ນີ້ ໂອ້ຍ ພີ່ນ້ອງເອີຍ ຢູ່ນີ້ໝົດມື້ກໍຍັງບໍ່ໝົດເບິ່ງນີ້ນະ. ສົມຊື່ອະລັງການງານສ້າງ ອາດຈະໃຫຍ່ທີ່ສຸດໃນໂລກເລີຍ ຫໍພິພິທະພັນໄມ້ສິລະປະແບບນີ້ ບໍ່ເຄີຍເຫັນຢູ່ໃສມາກ່ອນທີ່ວ່າໃຫຍ່ໂຕແບບນີ້ເນາະ. ອາດຈະເວົ້າໄດ້ວ່າໃຫຍ່ທີ່ສຸດໃນໂລກເລີຍພີ່ນ້ອງເອີຍ. ໂອ້ ຊ້າງນີ້ສຸດຍອດເລີຍ ຊ້າງ ເບິ່ງໂຕນີ້ ປາດໂທ້ ອັນນີ້ເປັນເງົາໄມ້ທຳມະຊາດພີ່ນ້ອງ. ມັນເປັນຈັ່ງໃດ ເປັນມະລຸດປູດປີດແບບນີ້ ແລ້ວເພິ່ນມາແກະສະຫຼັກ ແລ້ວຄືມີຜົມ ແລ້ວກໍມີໜວດອອກມາ ປາດໂທ້ ຄືຂະໜາດ ສຸດຍອດເລີຍ. ວ້າວ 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 ອຸ່ນໃຈເຫັນຫຼາຍຄົນມາຣີວິວ ແລ້ວກະເບິ່ງວິດີໂອເພິ່ນ ແຕ່ວ່າເພິ່ນຖ່າຍບາງວິດີໂອ ບາງທ່ານມາຣີວິວນີ້ຍັງບໍ່ເກັບແບບໝົດເນາະ. ເຮົາມາເກັບແບບນີ້ນີ້ສຸດຍອດເລີຍ ມັນຫຼາຍເຫຼືອເກີນພີ່ນ້ອງເອີຍ. ບາງຄົນອາດຈະບໍ່ມີເວລາຫຼາຍຂະໜາດນັ້ນທີ່ຈະມາຖ່າຍແບບເອົາລະອຽດໜ້ອຍໜຶ່ງຫັ້ນນະເນາະ. ຕອນນີ້ອຸ່ນໃຈເຂົ້າມາອີກຝັ່ງ ອັນນີ້ຈະເປັນຫ້ອງປີກອອກມາທາງຊ້າຍມື. ວ້າ ເປັນເງົາໄມ້ໃຫຍ່ໆເລີຍແບບນີ້ ແລ້ວເພິ່ນກໍຈະແກະສະຫຼັກ ຂວັດລວດລາຍລະອຽດເລີຍ. ຄັນຖ້າເບິ່ງໄປແທ້ໆ ມັນຈະເປັນລວດລາຍ ແລ້ວກະຄວາມລະອຽດນີ້ຖືວ່າສຸດຍອດ. ອາດຈະເລົ່າເປັນເລື່ອງອັນໃດອັນໜຶ່ງປະມານນີ້ແຫຼະ ແຕ່ລະເງົາແຕ່ລະໄມ້. ເຫັນວ່າຢູ່ໃນຫ້ອງນີ້ເປັນແຕ່ເງົາໄມ້ທີ່ໃຫຍ່ໆເລີຍພີ່ນ້ອງ ເງົາໄມ້ແບບນີ້ເລີຍ ໃຫຍ່ໆເລີຍ. ອຸ່ນໃຈຖ່າຍແບບນີ້ນີ້ມັນຄ້າຍຄືກັບວ່າບໍ່ໃຫຍ່ ແຕ່ວ່າເຂົ້າມາເບິ່ງແທ້ໆແລ້ວມັນໃຫຍ່ພີ່ນ້ອງ ໃຫຍ່ເລີຍ. ເບິ່ງນີ້ເລີຍ ກວ່າຈະແລ້ວຊິ້ນໜຶ່ງເນາະ ເພິ່ນແກະຂວັດລວດລາຍນີ້ ກວ່າຈະແລ້ວຊິ້ນໜຶ່ງນີ້ໃຊ້ເວລາບໍ່ທຳມະດາ ຄິດວ່ານີ້ ແລ້ວກະຕ້ອງເກັ່ງແທ້ໆ ຜູ້ທີ່ເຮັດນີ້. ປາດໂທ້ ວ້າວ ສຸດຍອດເລີຍ. ງາມທຸກຊິ້ນທຸກງານ. ບໍ່ແນ່ໃຈວ່າມີຊ່າງຈັກຄົນເນາະ ທີ່ວ່າເຮັດນີ້. ຢາກເຫັນໜ້າຊ່າງຂວັດນີ້ເລີຍເນາະ ພີ່ນ້ອງ. ມາເຫັນແບບນີ້ແລ້ວຢາກເຫັນໜ້າຊ່າງເລີຍວ່າເປັນຈັ່ງໃດ. ວ້າວ ອັນນີ້ກໍງາມ. ເບິ່ງອັນນີ້ພີ່ນ້ອງ. ວ້າວ ແຕ່ວ່າສ່ວນໃຫຍ່ໄມ້ແບບນີ້ນີ້ ເພິ່ນຈະຮັກສາແບບຮູບເດີມຂອງໄມ້ໄວ້ ແລ້ວກໍຈະແກະຈະຂວັດແຕ່ຊ່ວງບ່ອນໃດບ່ອນໜຶ່ງທີ່ໃຫ້ມັນອອກມາແບບກົມກືນກັບທຳມະຊາດ. ທຳມະຊາດກໍໝາຍຄວາມວ່າຮູບເດີມຂອງໄມ້ຫັ້ນກໍຮັກສາໄວ້ ແລ້ວກໍຈະມີການແກະຂວັດສະຫຼັກອອກມາ. ອັນນີ້ກໍຈະເປັນຄ້າຍໆຄືກັບວ່າມີຊາວນາ ມີງົວ ມີຄວາຍພ້ອມ ພີ່ນ້ອງເອີຍ. ຄັນຖ້າເບິ່ງເຂົ້າໄປມໍ່ໆໃກ້ໆແທ້ ມັນຈະເປັນເລື່ອງລາວ ເບິ່ງນີ້ເນາະ ຈະເປັນບ້ານເປັນເຮືອນ ມີທົ່ງໄຮ່ທົ່ງນາ ເສັ້ນທາງ ມີງົວຄວາຍ. ໂອ້ ແລ້ວກະມີພະ ທຸກໆຊິ້ນນີ້ຈະມີພະ ມີພະພຸດທະຮູບ ບາງຄັ້ງກໍຈະເປັນພະພຸດທະຮູບ ຖັງຂີງເລີຍ, ບາງຄັ້ງກໍຈະເຫັນແຕ່ໜ້າຕາ ແລ້ວກະແບບນີ້ເນາະ. ສຸດຍອດ. ອັນນີ້ກະງາມ, ອັນນີ້ກະງາມເຊັ່ນກັນ. ວ້າວ ອຸ່ນໃຈຈະຖ່າຍແບບນີ້ໄປເລື້ອຍໆເນາະ, ຖ່າຍໄປເລື້ອຍໆ ພີ່ນ້ອງ, ເບິ່ງໄປນຳກັນ, ລຸ້ນໄປນຳກັນ. ພະຍາຍາມເກັບເອົາໃຫ້ເກືອບຄົບເນາະ, ແຕ່ວ່າບໍ່ຄົບແນ່ນອນ ພີ່ນ້ອງເອີຍ. ອຸ່ນໃຈຈະຖ່າຍແບບຜ່ານໆໄປ, ໂຕໃດສະດຸດຫູສະດຸດຕາ ແລ້ວກໍຈະຖ່າຍເຂົ້າໄປໃກ້ໆໃຫ້ເບິ່ງນຳກັນ, ແຕ່ວ່າຊິຖ່າຍໃຫ້ຄົບທຸກຊິ້ນນີ້ບໍ່ຄົບແນ່ນອນ. ວ້າວ ອັນນີ້ສຸດຍອດເລີຍພີ່ນ້ອງເອີຍ, ອັນນີ້ ຖ່າຍໄປເລື້ອຍໆ ເພາະວ່າຕອນນີ້ອຸ່ນໃຈເຂົ້າມານີ້ ຕັ້ງແຕ່ຖ່າຍມານີ້ກະໃຊ້ເວລາໄປຫຼາຍພໍສົມຄວນ. ເປົ້າໝາຍຈະຢູ່ປະມານ 2-3 ຊົ່ວໂມງນີ້ແຫຼະ ຢູ່ໃນນີ້ ກໍຈະຖ່າຍແບບນີ້ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ, ລຸ້ນໄປນຳກັນເນາະ. ຍັງຫຼາຍຢູ່, ຕອນນີ້ອຸ່ນໃຈຍັງເບິ່ງບໍ່ຮອດ 50% ທີ່ເພິ່ນເປີດໃຫ້ເບິ່ງນີ້ເທື່ອເນາະ. ໂອ້ ອັນນີ້ກໍງາມ. ຄືອຸ່ນໃຈເວົ້າເນາະ, ທຸກຊິ້ນທຸກງານຈະມີພະພຸດທະຮູບ, ບາງຄັ້ງກໍເຕັມຂີງ, ບາງຄັ້ງກໍມີແຕ່ໜ້າ ແຕ່ສ່ວນໃດສ່ວນໜຶ່ງຂອງພະອົງຫັ້ນລະເນາະ. ໂອ້ ຊິ້ນໃຫຍ່ໆເລີຍອັນນີ້. ວ້າວ ງາມຫຼາຍ. ບາງຄັ້ງມີແຕ່ເງົາໄມ້ ຍັງບໍ່ໄດ້ແກະເທື່ອ, ຍັງບໍ່ໄດ້ຂວັດ ບໍ່ໄດ້ແກະສະຫຼັກເທື່ອນີ້ກໍຍັງງາມແລ້ວ. ແລ້ວມາບວກໃສ່ສິ່ງທີ່ແກະສະຫຼັກອອກມານີ້ ມັນກໍອອກມາໄດ້ແບບສຸດຍອດແທ້ໆນີ້. ໂອ້ ບໍ່ເຄີຍເຫັນຢູ່ໃສມາກ່ອນ. ມາເບິ່ງຊິ້ນນີ້ກໍຖືວ່າແປກຫູແປກຕາເຊັ່ນກັນ, ບໍ່ແນ່ໃຈວ່າໄມ້ຫຍັງ ແຕ່ງາມຫຼາຍ. ສີນີ້ເປັນສີໄມ້ທຳມະຊາດ, ສີຕົ້ນກຳເນີດຂອງໄມ້ເລີຍລະນີ້. ໂອ້ ສຸດຍອດ ສຸດຍອດ. ເບິ່ງຈັ່ງໃດກໍບໍ່ຈອດພີ່ນ້ອງ. ຄັນຖ້າຈະຍ່າງໄປທຸກຖັນທຸກແຖວ ແລ້ວກະຖ່າຍເອົາທຸກຊິ້ນນີ້ ຮັບຮອງວ່າເວລາບໍ່ພໍແນ່ນອນ. ມາເບິ່ງອັນນີ້, ອັນນີ້ກໍແປກຫູແປກຕາເຊັ່ນກັນ. ສຸດຍອດເລີຍ. ເອົາ ບາດນີ້ອຸ່ນໃຈຈະກັບຂຶ້ນໄປຫ້ອງໂຖງ ແລ້ວກໍຈະພາໄປເບິ່ງອີກສອງປີກຂ້າງເນາະ, ຟາກຊ້າຍ ແລ້ວກໍຟາກຂວາຈະມີຫຍັງແດ່, ລອງໄປເບິ່ງໄປລຸ້ນນຳກັນ. ຂຶ້ນລິບມາ ກັບມາຫ້ອງໂຖງຄືເກົ່າ ຫຼັງຈາກໄປເບິ່ງຢູ່ຊັ້ນລຸ່ມ. ໂອ້ ສຸດຍອດອະລັງການງານສ້າງພີ່ນ້ອງເອີຍ. ແຕ່ວ່າຕອນນີ້ຄົນບໍ່ຫຼາຍປານໃດ, ນັກທ່ອງທ່ຽວຍັງບໍ່ຫຼາຍປານໃດ. ມື້ນີ້ບໍ່ແນ່ໃຈວ່າຈັ່ງໃດ, ອາກາດຮ້ອນບໍ່ເນາະ? ເພິ່ນວ່າຕອນເຊົ້ານີ້ມີຫຼາຍຢູ່. ບາດນີ້ອຸ່ນໃຈເຂົ້າມາທາງປີກຂວາມື. ຖ້າເຂົ້າປະຕູທາງໜ້າມາຈະຢູ່ທາງຂວາມື. ອັນນີ້ມີຫຍັງເນາະ? ເຂົ້າມາເບິ່ງ ກະຫຼັກໆກະຈະເຫັນເປັນຮູບພະພຸດທະເຈົ້າ, ພະພຸດທະຮູບ. ອັນນີ້ງາມເລີຍ, ໄມ້ ບໍ່ແນ່ໃຈວ່າໄມ້ຫຍັງ, ອອກເປັນສີດຳໆ, ແຕ່ວ່າເບິ່ງເງົາຢູ່ທາງໜ້ານີ້ແກະສະຫຼັກໄດ້ສວຍງາມເລີຍພີ່ນ້ອງ. ສຸດຍອດ. ດຽວຈະພາຍ່າງລອບໆເບິ່ງເນາະ, ລອບໆເບິ່ງ. ໂອ້ ເບິ່ງແຕ່ຝາຜະໜັງກະສວຍງາມລະພີ່ນ້ອງ, ຝາຜະໜັງກະແຕ້ມໄດ້ແບບສຸດຍອດເລີຍ. ກະແປວ່າທຸກແຈທຸກມຸມ ທຸກຊິ້ນຂອງງານຢູ່ໃນພິພິທະພັນແຫ່ງນີ້ກະເວົ້າໄດ້ວ່າເລີຍ ງາມສຸດຍອດ. ເບິ່ງບໍ່ລ້ອນ ພີ່ນ້ອງ, ເບິ່ງອັນໃດກະງາມໄປທຸກອັນເລີຍເນາະ.ອຸ່ນໃຈກະບໍ່ຮູ້ຈັກວ່າຊິຖ່າຍເອົາໂຕໃດກ່ອນ, ຖ່າຍ ຖ່າຍເອົາໂຕໃດລຸນຫັ້ນນະ ເພາະວ່າມັນງາມໄປໝົດ ກໍເລີຍວ່າຊິຖ່າຍໄປແບບນີ້ແຫຼະ ກວາດໄປທົ່ວແບບນີ້ເລີຍເນາະ. ເບິ່ງເພິ່ນແກະສະຫຼັກຊ້າງກໍງາມໆ ວ້າວ. ດຽວຈະຍ່າງລອບໆໄປ ແລ້ວກໍອ້ອມໄປອີກຝັ່ງ ແລ້ວຍັງອີກປີກໜຶ່ງ ຍັງອີກດ້ານໜຶ່ງເນາະ ຍັງບໍ່ທັນໃຫ້ເບິ່ງ ລໍຖ້າເບິ່ງຈົນຈົບເດີພີ່ນ້ອງເດີ FC ທຸກຄົນເບິ່ງໄປນຳກັນ ຢ່າຟ້າວເບື່ອເນາະ. ຊອກຍາກແບບນີ້ນະພີ່ນ້ອງເອີຍ ກໍຖືວ່າເຮົາຕ້ອງໄດ້ຂອບມົກຂອບໃຈນຳຜູ້ເພິ່ນສ້າງຫໍພິພິທະພັນແບບນີ້ຂຶ້ນມາ ເພາະວ່າຄິດວ່າໜ້າຈະຫາຍາກແລ້ວແບບນີ້ຢູ່ໃນໂລກ ຫຼືວ່າໃນອະນາຄົດໜ້າຈະຫາຍາກ ແລ້ວກໍໜ້າຈະບໍ່ມີແບບນີ້. ທ່ານທີ່ວ່າຄົ້ນຄິດແບບນີ້ໄດ້ກໍຖືວ່າ ໂອ້ຍ ພີ່ນ້ອງເອີຍ ສຸດຍອດລະ. ອັນນີ້ກໍຖືວ່າເປັນມະຫັດສະຈັນອີກສະຖານທີ່ໜຶ່ງຢູ່ໃນປະເທດລາວ ເປັນສະຖານທີ່ເກີດຂຶ້ນມາໃໝ່ ແລ້ວກໍເພື່ອດຶງດູດນັກທ່ອງທ່ຽວ ບໍ່ວ່າຈະເປັນພາຍນອກພາຍໃນເຂົ້າມາໃນປະເທດລາວເຮົາ ແລ້ວກໍມາຮຽນຮູ້ແບບນີ້ແຫຼະ ວັດທະນະທຳ ຄວາມອະລັງການງານສ້າງຂອງສິລະປະລາວເຮົາ ພີ່ນ້ອງ ສຸດຍອດເລີຍ. ອັນນີ້ຊົມເຊີຍເລີຍ. ວ້າວ ອັນນີ້ກໍງາມເນາະ. ວ້າວ ສຸດຍອດ. ຄືອຸ່ນໃຈເວົ້າໄປເນາະ ຊິ້ນງານແຕ່ລະຊິ້ນນີ້ຖືວ່າປະເມີນຄ່າບໍ່ໄດ້ ຈາກໄມ້ທີ່ວ່າປ່ອຍປະລະເລີຍ ໄມ້ທີ່ວ່າຖິ້ມຢູ່ກາງປ່າກາງພູ ໃຕ້ນ້ຳເບາະ ປະມານນີ້ເນາະ ເທົ່າທີ່ອຸ່ນໃຈໄດ້ຂໍ້ມູນມາ. ຫຼັງຈາກນັ້ນເພິ່ນກໍມາແກະມາຂວັດເປັນລວດລາຍແບບນີ້ ແລ້ວກໍປ່ຽນຈາກບໍ່ມີມູນຄ່າມາເປັນທີ່ລັກສະນະແບບນີ້ ທີ່ປະເມີນຄ່າບໍ່ໄດ້ພີ່ນ້ອງ ກໍຖືວ່າສຸດຍອດໄອເດຍແລ້ວເນາະ. ອັນນີ້ກໍງາມເຊັ່ນກັນ. ວ້າວ ສຸດຍອດເລີຍ. ໃນເມື່ອເຂົ້າມາໃນຫໍພິພິທະພັນແຫ່ງນີ້ ກໍຄືກົດລະບຽບຂອງເພິ່ນ ຫ້າມຈັບ ຫ້າມບາຍ ຫ້າມອີງ ທີ່ເປັນວັດຖຸສິ່ງຂອງຢູ່ໃນຫໍພິພິທະພັນແຫ່ງນີ້ຢ່າງເດັດຂາດເລີຍພີ່ນ້ອງ. ເພາະວ່າບາງຊິ້ນບາງສ່ວນນີ້ກໍຈະບອບບາງໜ້ອຍໜຶ່ງ ຖ້າຫາກທ່ານໄປແຕະ ໄປຕ້ອງ ໄປຈັບ ໄປບາຍ ຫຼືວ່າໄປອີງເຮັດຕົກແຕກຫັກ ອັນນີ້ຖືວ່າອັນຕະລາຍສຸດເລີຍພີ່ນ້ອງ ເພາະວ່າງານທຸກງານທຸກຊິ້ນນີ້ຖືວ່າລາຄານີ້ປະເມີນຄ່າບໍ່ໄດ້ ຄືອຸ່ນໃຈເວົ້າໄປຫັ້ນລະເນາະ. ດຽວອອກຈາກນີ້ອຸ່ນໃຈຈະພາໄປເບິ່ງອີກດ້ານເນາະ ຍັງຫ້ອງໜຶ່ງພີ່ນ້ອງເອີຍ ຍັງຫ້ອງໜຶ່ງ ວ່າຈະເປັນຈັ່ງໃດ ຫ້ອງຕໍ່ໄປລອງໄປລໍລຸ້ນນຳກັນ. ອັນນີ້ຈະຍັງຢູ່ຫ້ອງໂຖງ ຂ້າພະເຈົ້າກັບມາຫ້ອງໂຖງ ລະໄປອີກດ້ານພຸ້ນພີ່ນ້ອງ ຢູ່ທາງໜ້າພຸ້ນ. ວ້າວ ຫ້ອງນີ້ເປັນຫ້ອງໃຫຍ່ພໍສົມຄວນພີ່ນ້ອງ ແຕ່ວ່າມີພະພຸດທະຮູບຫຼາຍເລີຍ. ທຸກໆອົງເພິ່ນກໍຈະເອົາມີຕູ້ແກ້ວປົກປ້ອງພະພຸດທະຮູບໄວ້. ມາເບິ່ງວ່າຫ້ອງນີ້ແມ່ນຫ້ອງຫຍັງ? ທະນາຄານພະ Buddha Bank ເປັນທະນາຄານພະພີ່ນ້ອງ. ລອງໄປເບິ່ງວ່າທະນາຄານພະເປັນຈັ່ງໃດ. ແຕ່ວ່າຕາມສັງເກດນີ້ຈະເປັນພະພຸດທະຮູບທັງເກົ່າທັງໃໝ່ ຫຼາຍເລີຍ ເປັນຮ້ອຍເປັນພັນພຸ້ນແຫຼະ. ເບິ່ງນີ້ ຢ່າງຫຼາຍເລີຍພີ່ນ້ອງ. ແຕ່ວ່າກໍຈະມີບາງອົງນີ້ກໍຈະເຮັດດ້ວຍໄມ້ ແລ້ວກໍຈະມີເປັນທອງສຳລິດຕ່າງໆ. ວ້າວ ງາມເລີຍ ຫຼາຍເລີຍພະພຸດທະຮູບ ບໍ່ຮູ້ວ່າຈະເບິ່ງອົງໃດດີ ເປັນແຕ່ອົງງາມໆ ແລ້ວກໍໜ້າຈະເກົ່າແກ່ພໍສົມຄວນ. ຄວາມໝາຍທະນາຄານພະນີ້ກໍຕ້ອງມີຄົນເອົາພະນີ້ມາຝາກໄວ້. ແຕ່ວ່າຕາມອຸ່ນໃຈໄດ້ຂໍ້ມູນມາເລັກໆນ້ອຍໆ ກໍຄືພະພຸດທະຮູບຫຼາຍອົງທີ່ວ່າເປັນພະທີ່ຫາຍາກ ທີ່ວ່າຫໍພິພິທະພັນ ຫຼືວ່າເຈົ້າຂອງຫໍພິພິທະພັນເພິ່ນສະສົມມາຕັ້ງແຕ່ຍາວນານ ແລ້ວກໍມີບາງອົງທີ່ວ່າມີບາງຄົນບາງທ່ານເພິ່ນເອົາມາຝາກໄວ້ ຢູ່ສະຖານທີ່ແຫ່ງນີ້. ເບິ່ງຝາຜະໜັງພີ່ນ້ອງ, ຂະໜາດຝາຜະໜັງກໍຍັງງາມພິລຶກ. ວ້າວ ສຸດຍອດເລີຍ. ຊອກຍາກເນາະ. ຖ້າຈະໄປເບິ່ງຢູ່ວັດຢູ່ວານີ້ກະ ບາງວັດບາງວານີ້ກະມີຫຼາຍ ພະພຸດທະຮູບແບບນີ້ກະມີຫຼາຍ, ແຕ່ວ່າມາເບິ່ງຢູ່ນີ້ກະຈະເຫັນພະພຸດທະຮູບເກົ່າແກ່ສວຍງາມນີ້ຢ່າງຫຼວງຫຼາຍເລີຍ. ກະເຂົ້າກັບການຕົບແຕ່ງຝາຜະໜັງ ສຸດຍອດ ແບບນີ້ເລີຍ. ງາມແທ້ງາມວ່າ ບໍ່ເຄີຍເຫັນຢູ່ໃສມາກ່ອນພີ່ນ້ອງ. ອັນນີ້ອຸ່ນໃຈເວົ້າຄວາມຈິງມາຈາກໃຈເລີຍເນາະ. ຍັງບໍ່ເຄີຍເຫັນສະຖານທີ່ໃດຊິງາມ ແລ້ວກະອະລັງການໃຫຍ່ໂຕແບບນີ້ມາກ່ອນ. ຖືວ່າສຸດຍອດ. ຫຼາຍຄົນທີ່ວ່າລາຄາປີ້ເຂົ້າຊົມ ສຳລັບຄົນລາວເຮົາ 100,000 ກີບ. ຄັນຖ້າທ່ານໃດວ່າບໍ່ຄຸ້ມຄ່ານີ້ ກໍຖືວ່າທ່ານອາດຈະບໍ່ມັກແບບນີ້ເນາະພີ່ນ້ອງ. ສຳລັບຂ້າພະເຈົ້າແລ້ວເກີນຄຸ້ມພີ່ນ້ອງເອີຍ. ມີໃຫ້ເບິ່ງສ່ຳນີ້ເນາະ ໃນລາຄາ 100,000 ກີບ ຖືວ່າສຸດຍອດເລີຍ. ແລ້ວຄົນຕ່າງປະເທດ 220,000 ກີບ ກໍຖືວ່າບໍ່ຫຼາຍ ປະມານ 10 ດອນລາເນາະ. ວ້າວ ສຸດຍອດເລີຍ. ອຸ່ນໃຈໃຊ້ເວລາໄປເກືອບ 3 ຊົ່ວໂມງໃນການເລາະຊົມ ແລ້ວກໍຖ່າຍວິດີໂອ. ຖືວ່າສາມາດຢູ່ໄດ້ຕື່ມພີ່ນ້ອງ ເພາະວ່າຕອນນີ້ຍັງບໍ່ໄດ້ເຫັນທຸກຊິ້ນທຸກງານ. ຕາມທີ່ວ່າອຸ່ນໃຈຖ່າຍໄປນີ້ໜ້າຈະປະມານ 50% ທີ່ວ່າຖ່າຍໄດ້ ກາຍນັ້ນກໍຍັງເຫຼືອຢູ່. ແລ້ວເພິ່ນວ່າຍັງປະມານ 50% ຍັງບໍ່ທັນເປີດໃຫ້ທ່ານຜູ້ຊົມໄດ້ຮັບຊົມເທື່ອ. ຍັງຈະໄດ້ກັບມາຕື່ມເນາະ. ຖ້າເພິ່ນເປີດແບບເຕັມ 100% ອຸ່ນໃຈຈະກັບມາຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມ ແລ້ວກະເບິ່ງນຳກັນຕື່ມພີ່ນ້ອງເອີຍ. ກະຊິປະມານນີ້ເນາະພີ່ນ້ອງ. ຈັ່ງໃດກະເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ ແລ້ວກະຊັບພອດຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປ. ສຳລັບຄລິບນີ້ອຸ່ນໃຈຈະຂໍຈົບໄວ້ພຽງສ່ຳນີ້. ສະບາຍດີ.